ຫຼັງຈາກກັບມາຈາກປະເທດໄທ ກໍມີ FC ໄທສະແດງຄວາມຄິດຮອດຄິດເຖິງເນາະພີ່ນ້ອງ. ກະນ້ອງຕ່າຍກະດີໃຈຫຼາຍເນາະ. ກະກ່ອນອື່ນກະຂໍກາບສະບາຍດີ ສະຫວັດດີຈ້າ ສະບາຍດີ ສະບາຍດີ ພໍ່ແມ່ພີ່ນ້ອງ. ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງຕ່າຍສາວລາວເດີເນາະ. ມື້ນີ້ກະຊິມາຖາມອີ່ພໍ່ເນາະວ່າ ລູກນີ້ຊິກັບໄປປະເທດໄທອີກແລ້ວ ກະຊິໃຫ້ ໂອ້ຍ ສະເອີເນາະພີ່ນ້ອງ. ກະຈັ່ງໃດກະແມ່ນໄປແນ່ນອນ ແຕ່ວ່າພໍ່ນີ້ຊິໃຫ້ລູກໄປມື້ໃດ ພ້ອມມື້ໃດ? ໂອ້ຍ ພໍ່ກໍຢາກໄປນຳແຫຼະ. ອ້າວ ຊິມາຢາກໄປນຳ ໂຕນີ້ພໍ່ຢາກໄປນຳແຫຼະ. ໂອ້ ພີ່ນ້ອງ ພໍ່ກໍຢາກໄປນຳລູກ ຢາກໄປທ່ຽວນຳລູກ. ຫຍັງຢາກໄປນຳຂ້ອຍ? ໂອ້ຍ ຢາກໄປທ່ຽວເບິ່ງນີ້ແຫຼະ. ຄືວ່າຢາກໄປນຳບະ? ຢາກໄປນຳເອີຍ ພໍ່ກໍຢາກເຫັນຄືກັນປະເທດໄທ. ໂອ້ ຊິໄປ ລອງພີ່ນ້ອງ. ອັນນັ້ນ ພໍ່ໄປພຸ້ນຫາ ພໍ່ຮ້ອງເພງດີເດ້ ພໍ່ກໍຢາກໄປຮ້ອງໄມທອງຄຳ. ໂອ້ ຢາກໄດ້ເງິນສູງນະລາວອະ. ຢາກໄດ້ເງິນມາປົວໂລກຫົວໃຈເດ້. ໂອ້ ຝັນສູງ ຊິໄປໄມທອງຄຳ ຮ້ອງເພງໄທເດ້. ປາດໂທ້ ອ້າວ ເຈົ້າຄືຈັກໄມທອງຄຳ? ໃຜບອກ? ພໍ່ເຫັນໃນໂທລະທັດເດ້. ຮະ? ພໍ່ເຫັນໃນໂທລະທັດ. ອ້າວ ສະແດງວ່າຕິດຕາມຢູ່ບໍ່ນີ້? ເອີ ຕິດຕາມຢູ່. ໂອ້ ໂອ້ຍ ນ້ອງ ຢ່າວ່າຄືສະເອີ ພໍ່ເປັນຫຍັງ? ພໍ່ຕິດຕາມຢູ່. ເອົາ ໂອ້ ເອົາ ເວົ້າເລື່ອງນີ້ກ່ອນ ເວົ້າເລື່ອງທີ່ວ່າ ຊິພ້ອມໃຫ້ລູກໄປໄທນີ້ ໃຫ້ໄປມື້ໃດ? ໂອ້ ໄປກໍຢາກໃຫ້ດຳນາແລ້ວກ່ອນແຫຼະ. ຢາກໃຫ້ດຳນາແລ້ວກ່ອນ ເຮັດນາແລ້ວກ່ອນ. ບໍ່ແມ່ນວ່າຊິໄປ ເຮັດຈັ່ງໃດ? ດຽວຊິເອົາຄອມເມັນມາອ່ານໃຫ້ຟັງ ກໍຄື ອ່ານເບິ່ງຄອມເມັນນີ້ ມີແຕ່ເພິ່ນຄອມເມັນມາວ່າ ນ້ອງຕ່າຍມາໄທໄດ້ແລ້ວ ຄິດເຖິງ ເຂົາວ່າ. ແນ່ ເພິ່ນວ່າຄິດເຖິງ ແຕ່ວ່າໄປນີ້ກໍບໍ່ມີໃຜມາ ມີມາຫາກໍຄົນໜຶ່ງສອງຄົນ. ແຕ່ວ່າເພິ່ນຄອມເມັນຫຼາຍແລ້ວວ່າຄິດເຖິງ ຄິດເຖິງນີ້ ກໍຄືເພິ່ນຢາກໃຫ້ໄປແລ້ວໃດ໋. ເພິ່ນຢາກໃຫ້ໄປ. ວ່າຈັ່ງໃດລະ ຈະຕັດສິນໃຈໃຫ້ລູກໄປ? ເອີ ກໍໄປຫັ້ນແຫຼະ ກໍໄປຫັ້ນແຫຼະ ໃຫ້ດຳນາແລ້ວກ່ອນ ຫຍັງວ່າ. ເວົ້າບໍ່ໄດ້ເດ້ພີ່ນ້ອງ ໃຫ້ທຳນາແລ້ວກ່ອນ. ເວົ້າບໍ່ໄດ້ເລີຍຄ່ະ ວ່າໄປເທື່ອໜ້າ ເວົ້າໄປເທື່ອໜ້ານີ້ ຫົວໜ້າເພິ່ນຢາກໄປນຳເດ້ ຢ້ານວ່າອີ່ພໍ່ລາວຢາກໄປນຳເນາະ. ເອີ ພໍ່ຢາກໄປນຳ. ຖ້າ ໂຍ ໄດ້ຂາຍຄວາຍກ່ອນຈັ່ງໄປ. ພີ່ນ້ອງເອີຍ ຝາກຊື້ ມາຊື້ຄວາຍຊ່ອຍຂ້ອຍແດ່ເດີ ຊື້ຄວາຍຊ່ອຍອີ່ພໍ່ແດ່. ໂອ້ຍ ຢາກໄປໄທ ພໍ່ຢາກໄປຢ້ຽມເບິ່ງ ເພາະວ່າຢາກໄປເບິ່ງບ່ອນທີ່ມັນຈະເລີນນະ. ເຫັນບໍ່? ເຫັນແຕ່ໃນຄລິບກໍມ່ວນບໍ່? ເຫັນແຕ່ໃນຄລິບກໍມ່ວນແຫຼະ. ມ່ວນ ມ່ວນ ມ່ວນແລ້ວແບບວ່າຮູ້ສຶກຈັ່ງໃດ? ເອີ ມັນງາມໃນຕານີ້ແຫຼະ ມັນຮູ້ສຶກພູມໃຈ. ໂອ້ ພູມໃຈ. ການກິນການຢາກກໍບໍ່ອຶດ ເປັນໝາກໄມ້ໝາກຕອກກໍບໍ່ອຶດ. ພໍເຫັນລູກຕ່າຍໄປທ່ຽວ ບໍ່ຈັກມີໝາກມີ ໝາກເງາະ ລອງກອງໄປຊັ້ນ ເອີ ທຸລຽນ. ມັກທີ່ສຸດນີ້ແມ່ນທຸລຽນແມ່ນບໍ່? ເອີ ກໍມັກຢູ່ ແນວໃດກໍມັກ ພໍ່ຢາກໄປທ່ຽວເບິ່ງ. ບໍ່ໄປຫຼາຍດອກ ພໍໄປເດືອນໜຶ່ງ. ຢາກໄປແຖວນັ້ນແຫຼະ. ແລ້ວເນາະພີ່ນ້ອງ ມີແຕ່ວ່າຄວາມຝັນຂອງພໍ່ນີ້ກໍຄື ມຸ່ງໝັ້ນປາດຖະໜາຢາກໄປທ່ຽວປະເທດໄທ ແຕ່ຍັງຂາຍຄວາຍບໍ່ທັນອອກ ເພາະວ່າຈົ່ມຢາກຂາຍຄວາຍນີ້ເຫິງແຫຼະ. ເຂົາຖືກເຂົາຕົວະສອງເທື່ອເນາະພີ່ນ້ອງ ກໍຄືເຂົາຕົວະວ່າຈະມາ ຖືກເຂົາຕົວະ ພີ່ນ້ອງເອີຍ ເຂົາຕົວະວ່າຈະມາຊື້ ໃຜກໍວ່າຊິມາເອົາ ໃຜກໍວ່າຊິມາເອົາ ຫາກບໍ່ມາເອົາຈັກເທື່ອ. ແມ່ນ ໃຜກໍວ່າຊິມາຊື້ ພໍ່ນີ້ຕາຍເລີຍລ້ຽງ ໃຜກໍວ່າຊິມາຊື້ ແຕ່ວ່າບໍ່ມາຊື້ຈັກເທື່ອເນາະ. ກໍຄືເຂົາຕົວະ ພໍ່ກໍຜິດຫວັງ ເພາະວ່າທີແລກນ້ອງຕ່າຍຕັ້ງໃຈວ່າຈະຂາຍຄວາຍ ແລ້ວຈະພາພໍ່ໄປລັກສາໂລກ ກໍຄືໂລກ ບໍ່ຮູ້ວ່າ ອັນນັ້ນ ໜ້າຈະເປັນໂລກປອດອັກເສບແຫຼະ ບວກໃສ່ຫົວໃຈ ຫົວໃຈຂາດເລືອດຫັ້ນນະພີ່ນ້ອງ. ຫົວໃຈຂາດເລືອດ ເວລາອັນນັ້ນລະກໍເຈັບແບບ ໂອ້ໂຫ ເອີ ຖ້ານ້ອງຕ່າຍໄດ້ພາພໍ່ໄປເທື່ອນີ້ ກໍຄືນ້ອງຕ່າຍຈະຕັ້ງໃຈຖ່າຍຄລິບເນາະພີ່ນ້ອງ. ກໍຄືທີ່ເຫັນນ້ອງຕ່າຍຖ່າຍຄລິບດຸໆນີ້ ກໍຈັ່ງໃດກໍຝາກເປັນກຳລັງໃຈ ຝາກເບິ່ງໂຄສະນາໃຫ້ແດ່ເດີ ເພາະວ່າຈະເກັບເງິນ ແລ້ວກໍຈະພາພໍ່ໄປລັກສາຫົວໃຈທີ່ປະເທດໄທເນາະ. ເພາະວ່າຢູ່ລາວນີ້ກໍນ້ອງຕ່າຍໄປແລ້ວເນາະ ແຕ່ກໍ ໄປຫຼາຍແລ້ວ ໄປຫຼາຍບ່ອນ ແຕ່ວ່າມັນກໍຍັງບໍ່ດີຂຶ້ນ ແລ້ວກໍເລີຍຊິໄປປະເທດໄທເນາະ ເພາະວ່າ ກິນຢາບັນເທົາ. ຕອນນີ້ກໍຄືກິນຢາບັນເທົາ ກໍຄືກິນຄລໍຟິວລ້າງສານພິດ. ແລ້ວພໍ່ເພິ່ນກໍໄຄແດ່ ແຕ່ວ່າກໍບໍ່ໄດ້ໄຄແດ່ແຮງ ກໍໂອເຄກວ່າເກົ່າເນາະ ໂອເຄກວ່າ ແຕ່ກ່ອນພໍ່ກໍ ເພາະວ່າຝຸ່ນມັນເຂົ້າຫຼາຍ. ແມ່ນ ພໍ່ເຮັດເຟີນິເຈີເດ້ ເຮັດກັບໄມ້ກັບຕອກເລີຍ ເຮັດເຟີນິເຈີ ເຮັດເຟີນິເຈີກໍຄືເຮັດປະຕູເນາະພີ່ນ້ອງ. ແມ່ນ ມັນເຂົ້າປອດ ມັນເຈັບ. ແລ້ວກໍຄືນ້ອງຕ່າຍຈະພາພໍ່ໄປເນາະພີ່ນ້ອງ ແຕ່ວ່າມັນກໍຕ້ອງໃຊ້ເວລາ ນີ້ແຫຼະເນາະ ທີ່ນ້ອງຕ່າຍຖ່າຍຄລິບຫຼາຍໆ ແມ່ນຈະຕັ້ງໃຈເກັບເງິນພາພໍ່ໄປຮັກສາເດີ. ທີ່ນ້ອງຕ່າຍໄປຕອນນັ້ນກໍຄື ນ້ອງຕ່າຍບໍ່ໄດ້ຕັ້ງໃຈວ່າຈະໄປທ່ຽວເດ້ພີ່ນ້ອງ ນ້ອງຕ່າຍຕັ້ງໃຈວ່າຈະໄປທຳງານ ແຕ່ກໍຄືບໍ່ໄດ້ເຮັດງານ ກໍຄືມີສະປອນເຊີເນາະ ຈາກ FC ກໍຕ້ອງຂອບໃຈຂອບຄຸນຫຼາຍໆ ເຖິງມັນອາດຈະບໍ່ຫຼາຍ ແຕ່ນ້ອງຕ່າຍກໍພໍມີເງິນເປັນຂອງຕົວເອງເນາະພີ່ນ້ອງ ແລ້ວກໍຕັ້ງໃຈໄປນີ້ນະ ໄປເຮັດໂທລະສັບ ໂທລະສັບກໍຄືນ້ອງຕ່າຍປ່ຽນລະຫັດເນາະພີ່ນ້ອງ ປ່ຽນລະຫັດແລ້ວມັນຕິດ iCloud ເນາະ ມັນຕິດ iCloud ເນາະ ກໍຄືເບີນ້ອງຕ່າຍກໍປ່ຽນແລ້ວ ມັນສົ່ງລະຫັດໄປນຳ iCloud ແມ່ນ ຕອນນີ້ກໍຄືແກ້ໄຂບໍ່ໄດ້ເລີຍ ໂທລະສັບເຄື່ອງນັ້ນກໍຖິ້ມຊື່ໆເນາະ ຈົນໄດ້ຊື້ເຄື່ອງໃໝ່ເນາະພີ່ນ້ອງ ມາຕັ້ງຕົນຕັ້ງໂຕຕັ້ງຫຼັກ ແລະຈະພາພໍ່ໄປຮັກສາເນາະ ກໍຄືຕອນນີ້ນ້ອງຕ່າຍຍັງຫາທາງອອກເນາະພີ່ນ້ອງ ຖ້າວ່າຜູ້ໃດຢາກຊື້ງົວຊື້ຄວາຍ ສາມາດຕິດຕໍ່ມາທາງເຟສບຸກນ້ອງຕ່າຍສາວລາວໄດ້ເດີ ເພາະວ່າກໍຄືຕິດຕໍ່ຄົນຈະຊື້ເດ້ເນາະພີ່ນ້ອງ ຄົນຈະຊື້ງົວນີ້ກໍຄືບໍ່ມີໃຜຊື້ ມັນຂາຍຍາກພີ່ນ້ອງ ເພາະວ່າຊ່ວງນີ້ມັນກໍງົວຄວາຍມັນກໍລາຄາບໍ່ຢາກດີປານໃດເນາະ ແລະເຮົາລ້ຽງມາຕັ້ງແຕ່ດົນກໍບໍ່ຢາກຂາຍລາຄາຂ້ອນຂ້າງຖືກຫັ້ນນະພີ່ນ້ອງ ເພາະວ່າມັນບໍ່ຄຸ້ມ ມັນບໍ່ຄຸ້ມ ແລ້ວມັນກໍຈະໜ້າບໍ່ພໍໃນການເດີນທາງເນາະ ເຊິ່ງນ້ອງຕ່າຍຈະຂາຍຄວາຍສອງໂຕນີ້ 50,000 ບາດເນາະພີ່ນ້ອງ ຕະກີ້ນ້ອງຕ່າຍວ່າຈະຂາຍ 60,000 ແຕ່ອີ່ພໍ່ລາວວ່າ 50,000 50,000 ນີ້ກໍເວົ້າຊື່ໆ ຢ້ານບໍ່ມີຄົນຊື້ເນາະພີ່ນ້ອງ ແລ້ວກໍຄືເງິນ 50,000 ໜ້າຈະພໍໃນການພາພໍ່ໄປຮັກສາເນາະ ເຊິ່ງຖ້າຂາຍງົວ ຫຼືວ່າຂາຍຄວາຍ ມື້ໃດຈະພາພໍ່ໄປແນ່ນອນ ກໍຄືຕັ້ງແຕ່ເກີດມານີ້ ພໍ່ເນາະ ພໍ່ຂອງນ້ອງຕ່າຍນີ້ ອາຍຸຕອນນີ້ກໍຄືອາຍຸ 77 ປີແລ້ວ ແຕ່ວ່າຍັງໄມ່ເຄີຍໄປປະເທດໄທ ເພາະວ່າອີ່ພໍ່ນີ້ບອກເລີຍວ່າ ຍອມຮັບວ່າພໍ່ນ້ອງຕ່າຍນີ້ ບໍ່ໄດ້ຮຽນເນາະພີ່ນ້ອງ ບໍ່ໄດ້ຮຽນຄືໝູ່ ເພາະວ່າກຳພ້າຕັ້ງແຕ່ນ້ອຍເນາະ ດຽວມື້ໜ້າເນາະ ແມ່ນ ດຽວມື້ໜ້າຊິມາເລົ່າເລື່ອງຂອງພໍ່ໃຫ້ຟັງເນາະ ວ່າເປັນຈັ່ງໃດມາຈັ່ງໃດຈຶ່ງໄດ້ເຈີກັບແມ່ ແລ້ວກໍເປັນຈັ່ງໃດມາຈັ່ງໃດ ຄືແບບວ່າບໍ່ໄດ້ຮຽນໜັງສື ເພາະວ່າພໍ່ກໍບໍ່ເປັນໜັງສືເນາະພີ່ນ້ອງ. ມັນເປັນມີເສິກສົງຄາມ. ແມ່ນ ບໍ່ໄດ້ເຂົ້າໂຮງຮຽນ. ຄືເສິກສົງຄາມ ພໍ່ ສົງຄາມໂລກທີສອງເດ້. ແມ່ນ ແມ່ນ. ພໍ່ເກີດເວລານັ້ນ. ແມ່ນ ກໍເລີຍບໍ່ໄດ້ຮຽນເນາະ. ແຕກບ້ານແຕກເມືອງ ເຜົາບ້ານເຜົາເມືອງໃນແຕ່ຄາວກ່ອນ ແຕ່ຄາວເສິກສົງຄາມ. ບໍ່ມີໂຮງຮ່ຳໂຮງຮຽນ. ມີແຕ່ປົບແຕ່ເສິກ ປົບແຕ່ລູກປືນລູກຜາ. ໂອ້. ປົບຍົນປົບຫຍັງ. ຈູດແລ້ວເຂົ້າເຜົາລະເຮືອນ ແຕ່ຄາວສົງຄາມຕະກີ້ ຍ້າຍເລີຍບ້ານ. ໂອ້ ເນາະພີ່ນ້ອງ. ຢູ່ຕາມດົງຕາມປ່າ. ນີ້ ດຽວມື້ໜ້ານ້ອງຕ່າຍຈະມາເລົ່າໃຫ້ຟັງເນາະ ວ່າຊີວິດພໍ່ເປັນໄປເປັນມາຈັ່ງໃດ ຄືແບບວ່າຢູ່ຄົນລະທີບລະແດນ ກໍໄດ້ມາພໍ້ກັບອີ່ແມ່ເນາະ. ພໍ່ໄດ້ລູກມານີ້ ທຸກຄົນ ລູກພໍ່ນີ້ ພໍ່ໃຫ້ຮຽນເບິດທຸກຄົນ. ແມ່ນ ນ້ອງຕ່າຍນີ້ກໍເຫັນວ່າແນວນີ້ ນ້ອງຕ່າຍຮຽນເດ້ພີ່ນ້ອງ ເຫັນວ່າແນວນີ້ຮຽນ ແລ້ວກໍຮູ້ພໍໄດ້ແບບວ່າ ປູປູປາປາເນາະ ພາສາອັງກິດກໍໄດ້ນິດໆໜ້ອຍໆເນາະ ພໍອ່ານອອກຂຽນອັງກິດໄດ້ນິດໆໜ້ອຍໆ ແຕ່ວ່າພາສາໄທນີ້ກໍຄືໄດ້ໝົດເນາະທຸກຄົນ ແຕ່ທີ່ນ້ອງຕ່າຍເສຍດາຍທີ່ສຸດກໍຄືບໍ່ໄດ້ຮຽນຕໍ່ເນາະ ເພາະວ່າຍ້ອນຄວາມທຸກຍາກນີ້ແຫຼະພີ່ນ້ອງ. ບໍ່ມີເງິນ. ແມ່ນ ຍ້ອນຄວາມທຸກຍາກກໍໄດ້ອອກໂຮງຮຽນ. ນ້ອງຕ່າຍຮຽນຢູ່ປະເທດລາວໄດ້ຮອດ ມ.5 ເນາະພີ່ນ້ອງ ມ.5 ຢູ່ລາວ. ຖ້າວ່ານ້ອງຕ່າຍຮຽນປີນີ້ກໍຈະຢູ່ປີ 1 ເນາະ ເປັນສາວປີ 1 ແຕ່ວ່າບໍ່ໄດ້ຮຽນຕໍ່ ເພາະວ່າອອກມາດູແລພໍ່ແມ່ ກໍຄືພໍ່ເປັນນີ້ແຫຼະ ເປັນໂລກຫົວໃຈນີ້ແຫຼະພີ່ນ້ອງ ຮຽນຕໍ່ມັນກໍບໍ່ມີເງິນ. ແຕ່ວ່າຕອນນີ້ກໍຄືຢາກເກັບເງິນ ແລ້ວກໍຢາກພາພໍ່ໄປຮັກສາ ຖ້າວ່າມີໂອກາດ ມີວາສະໜາ ກໍຢາກໄປຮຽນທີ່ໄທເໝືອນຄົນອື່ນ ເໝືອນເພື່ອນເນາະ ກໍຄືໝູ່ນ້ອງຕ່າຍກໍໄດ້ໄປຮຽນຢູ່ປະເທດໄທເດ້ພີ່ນ້ອງ. ນີ້ແຫຼະ ຈັ່ງວ່າຄອບຄົວມັນກໍບໍ່ສົມບູນແບບຄືໝູ່ເນາະ ເຊິ່ງຕອນນີ້ນ້ອງຕ່າຍກໍສ້າງບ້ານນີ້ເນາະພີ່ນ້ອງ ສ້າງບ້ານ ສ້າງບ້ານກໍບໍ່ແມ່ນເງິນນ້ອງຕ່າຍທັງເບິດດອກ ເປັນເງິນອີ່ພໍ່ລາວຂາຍນາ ລາວກໍເຮັດບໍ່ແລ້ວຊ້ຳເນາະພີ່ນ້ອງ ຕອນນີ້ກໍຢຸດກ່ອນເນາະ. ນີ້ນະພີ່ນ້ອງ ກໍຄວາມຮູ້ສຶກອີ່ພໍ່ມີແຕ່ວ່າຢາກໃຫ້ພໍ່ຕັດສິນໃຈວ່າຊິໃຫ້ລູກໄປມື້ໃດ? ຫຶ? ບໍ່ທັນວ່າແລ້ວເວີຍ ດຳນາແລ້ວອັນ. ອໍ ແຕ່ວ່າຢາກໄປນຳແມ່ນບໍ່? ໄປນຳ. ໂອ້ ເນາະພີ່ນ້ອງ ໄປນຳ. ແມ່ນ ມີແຕ່ວ່າຈັ່ງຊີ້ເນາະ. ພໍ່ຢາກຕິດຕາມລູກໄປ. ຂອບໃຈຂອບຄຸນຫຼາຍໆເດີ ທີ່ເອັນດູ ແລະ ຮັກແພງຄອບຄົວເນາະ. ພໍ້ກັນໃໝ່ຄລິບໜ້າພີ່ນ້ອງ. ສຳລັບຄລິບນີ້ກໍຈະຈົບພຽງສ່ຳນີ້ເດີ. ບາຍບາຍ.